ໄປເບິ່ງທາງພະແນກຕຳຫຼວດຈະລາຈອນ ປກສ ແຂວງຄຳມ່ວນ ໄດ້ລົງໂຄສະນາກົດລະບຽບການສັນຈອນ ຢູ່ທີ່ໂຮງຮຽນມັດທະຍົມສົມບູນຄົວໂດນ ເມືອງທ່າແຂກ. ພະແນກຕຳຫຼວດຈະລາຈອນ ປກສ ແຂວງຄຳມ່ວນ ລົງໂຄສະນາກົດລະບຽບການສັນຈອນ ຢູ່ທີ່ໂຮງຮຽນມັດທະຍົມສົມບູນຄົວໂດນ. ພະແນກຕຳຫຼວດຈະລາຈອນ ປກສ ແຂວງຄຳມ່ວນ ໄດ້ລົງໂຄສະນາກົດລະບຽບການສັນຈອນຕາມທ້ອງຖະໜົນຫຼວງ ຢູ່ທີ່ໂຮງຮຽນມັດທະຍົມສົມບູນຄົວໂດນ ເມືອງທ່າແຂກ ແຂວງຄຳມ່ວນ ໂດຍການນຳພາຂອງທ່ານພັນຕີ ພະນົມວັນ ລາຊະບຸດ ຮອງກອງໂຄສະນາພະແນກຕຳຫຼວດຈະລາຈອນ ປກສ ແຂວງ, ມີທ່ານ ບຸນທຽນ ຈັນທະວົງ ຮອງອຳນວຍການໂຮງຮຽນມັດທະຍົມສົມບູນຄົວໂດນ ເມືອງທ່າແຂກ ແຂວງຄຳມ່ວນ, ມີພະນັກງານຄູອາຈານ ຕະຫຼອດຮອດນ້ອງນັກຮຽນເຂົ້າຮ່ວມ ຈຳນວນ 357 ຄົນ, ຍິງ 174 ຄົນ. ການລົງໂຄສະນາກົດລະບຽບການສັນຈອນໃນຄັ້ງນີ້ ແມ່ນໄດ້ນຳເອົາກົດລະບຽບການສັນຈອນທາງບົກ ກ່ຽວກັບການກຳນົດຫຼັກການ, ການຄຸ້ມຄອງ, ການຕິດຕາມກວດກາຈະລາຈອນທາງບົກ ເພື່ອຄວບຄຸມການສັນຈອນ ແລະ ການນຳໃຊ້ພາຫະນະຕາມທາງຫຼວງ ໃຫ້ມີຄວາມສະດວກ, ປອດໄພ ແລະ ເປັນລະບຽບຮຽບຮ້ອຍ, ເຮັດໃຫ້ຜູ້ທີ່ນຳໃຊ້ລົດໃຊ້ຖະໜົນປະຕິບັດຖືກຕ້ອງຕາມກົດລະບຽບຈະລາຈອນທາງບົກ. ນອກນັ້ນຍັງໃຫ້ຮູ້ກ່ຽວກັບຄວາມໝາຍຄວາມສຳຄັນຂອງບັນດາປ້າຍເຕືອນ, ປ້າຍຫ້າມຕ່າງໆ ແລະ ບັນຫາການເພີ່ມຂຶ້ນຂອງຍານພາຫະນະທີ່ສົ່ງຜົນກະທົບ ເຮັດໃຫ້ການສັນຈອນຕາມທ້ອງຖະໜົນຫຼວງມີຄວາມແອອັດ. ຈຸດປະສົງໃນການລົງໂຄສະນາລະບຽບການສັນຈອນໃນຄັ້ງນີ້ ກໍເພື່ອເຮັດໃຫ້ພະນັກງານ ກໍຄືນັກຂັບຂີ່ໃນຂົງເຂດດັ່ງກ່າວ ໄດ້ຮັບຮູ້ ແລະ ເຂົ້າໃຈຕໍ່ຜົນຮ້າຍຂອງການເກີດອຸບັດຕິເຫດທີ່ສົ່ງຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນເປັນຕົ້ນ ແລະ ເນື່ອງໃນໂອກາດສະເຫຼີມສະຫຼອງງານບຸນປີໃໝ່ລາວທີ່ຈະມາເຖິງໃນມໍ່ໆນີ້. ດັ່ງນັ້ນ, ກອງໂຄສະນາພະແນກຕຳຫຼວດຈະລາຈອນ ປກສ ແຂວງຄຳມ່ວນ ຈຶ່ງຂໍຮຽກຮ້ອງມາຍັງນັກຂັບຂີ່ຜູ້ໃຊ້ລົດໃຊ້ຖະໜົນໃຫ້ມີສະຕິຕື່ນຕົວ, ເຄົາລົບລະບຽບກົດໝາຍໃນການຂັບຂີ່, ກໍຕ້ອງໃຫ້ກຽດເຊິ່ງກັນແລະກັນ ເພື່ອເຮັດໃຫ້ການສັນຈອນຕາມທ້ອງຖະໜົນຫຼວງມີຄວາມເປັນລະບຽບຮຽບຮ້ອຍ, ມີຄວາມປອດໄພ. ທັງນີ້ກໍເພື່ອຫຼີກລ່ຽງການເກີດອຸບັດຕິເຫດຕາມທ້ອງຖະໜົນຫຼວງ ແລະ ຖ້າເຈົ້າໜ້າທີ່ພົບເຫັນຜູ້ລະເມີດກົດລະບຽບຈະລາຈອນຄັ້ງທຳອິດ, ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ສຶກສາອົບຮົມກ່າວເຕືອນ. ຫາກລະເມີດຄັ້ງທີສອງ ຈະໄດ້ເຮັດບົດບັນທຶກ ພ້ອມວາງມາດຕະການຕໍ່ຜູ້ລະເມີດ. ຖ້າຫາກຍັງຝືນລະເມີດເປັນຄັ້ງທີສາມ, ທາງເຈົ້າໜ້າທີ່ຈະໄດ້ປັບໃໝຕາມລະບຽບກົດໝາຍທີ່ໄດ້ກຳນົດໄວ້. ພ້ອມທັງສຶກສາອົບຮົມໃຫ້ຜູ້ກ່ຽວກັບຄວາມໝາຍ, ຄວາມສຳຄັນຂອງບັນດາປ້າຍເຕືອນ, ປ້າຍຫ້າມຕ່າງໆ ແລະ ບັນຫາການເພີ່ມຂຶ້ນຂອງຍານພາຫະນະ.